ເອົາ ກັບສະບາຍດີເນາະ ມື້ນີ້ເນາະ ກໍຊິພາໄປເລາະສວນໝາກແຕງກັບໝາກຖົ່ວເນາະ ຂອງພໍ່ຂ້າພະເຈົ້າເອງເນາະ ວ່າຊິງາມຫຼືບໍ່ງາມ ຊິດີຫຼືບໍ່ດີເນາະ ມາເບິ່ງນຳກັນ. ນີ້ ອັນນີ້ກະເປັນໝາກແຕງເນາະ ເຂົາບອກວ່າໝາກແຕງຂັງ ອັນນີ້ນະ ແຊບເນາະ ອັນນີ້ ລົດຊາດມັນຈະແບບຫວານເນາະ ນຸ້ມເນາະ ມັນຈະບໍ່ກອບຄືອັນໝາກແຕງໄຮ່ເດີ. ນີ້ ອັນນີ້ເວລາມັນເຍີແລ້ວ ມັນແກ່ແລ້ວ ມັນກະຊິເປັນສີທອງຄຳ ເຫຼືອງແບບນີ້ເນາະ. ເມຍຂອງຂ້າພະເຈົ້າກໍໄດ້ລອງຊີມແດ່ ເບິ່ງລົດຊາດກໍຮູ້ເນາະວ່າແຊບສ່ຳໃດເນາະ. ລາວກໍກິນແລ້ວກໍເບິ່ງນ້ອງ ອັນນີ້ ອັນນີ້ກໍເປັນສວນໝາກຖົ່ວຍາວເນາະ ໝາກແບບເຂົາວ່າຖົ່ວຝັກຍາວຫັ້ນນະ. ໂອ້ ແຊບຫຼາຍ ອັນນີ້ເວລາກິນກັບສົ້ມຕຳ ຫຼືວ່າຕຳແຈ່ວໝາກຖົ່ວນີ້ໂຄດແຊບເລີຍ. ນີ້ກຳລັງເປັນໝາກເດີພີ່ນ້ອງ ໃຜສົນໃຈກະຕິດຕໍ່ມາໄດ້ເດີ. ຊ່ວງນີ້ກະກຳລັງເປັນເນາະ ກຳລັງອ່ອນໆແຊບໆເດີ ກິນຕຳແຈ່ວໝາກຖົ່ວນີ້ແຊບຫຼາຍເດີພີ່ນ້ອງ. ຫຼືວ່າຊິແກ້ມກັບເຂົ້າປຸ້ນ ຫຼືວ່າເຝີເຂົ້າປຽກກໍໄດ້ເນາະ. ເນາະ ເຮົາກໍຊິພາມາເລາະເນາະ. ຖ້າໃຜຢາກໄປເລາະເນາະ ຫຼືວ່າມາທ່ຽວມາເບິ່ງ ກະເຊີນມາທ່ຽວມາຮັບຊົມໄດ້ເດີ ນີ້ເດີ.